ຂໍຮຽນທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານຮອງປະທານສະພາແຫ່ງຊາດ, ທ່ານປະທານສານປະຊາຊົນສູງສຸດທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ທ່ານຍິງທ່ານຊາຍທີ່ຮັກແພງທັງຫຼາຍ. ຕາງໜ້າໃຫ້ຄະນະນຳອົງການໄອຍະການປະຊາຊົນສູງສຸດ, ອົງການໄອຍະການທະຫານ ຖືເປັນກຽດຢ່າງສູງ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບອະນຸຍາດຈາກທ່ານປະທານກອງປະຊຸມ ໃຫ້ລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານຂອງອົງການໄອຍະການປະຊາຊົນ ແຕ່ປີ 2021 ຫາ 2025 ແລະ ທິດທາງ 5 ປີ 2026 ຫາ 2030, ການເຄື່ອນໄຫວວຽກງານປະຈຳປີ 2025 ແລະ ວຽກງານຈຸດສຸມປີ 2026. ເຊິ່ງບົດລາຍງານລະອຽດແມ່ນໄດ້ແຈກຢາຍໃຫ້ບັນດາທ່ານກ່ອນແລ້ວ, ອີງໃສ່ເວລາທີ່ຈຳກັດ ຈະໄດ້ສະເໜີບົດສັ້ນໂດຍສັງເຂບຕໍ່ກອງປະຊຸມ ເຊິ່ງລະອຽດດັ່ງນີ້. ລວມແຫ່ງ 1 ການຈັດຕັ້ງປະຕິບັດວຽກງານໄອຍະການໃນ 5 ປີ 2021-2025 ແລະ ປະຈຳປີ 2025 ດ້ານດີ ແລະ ຜົນສຳເລັດຂອງການຊີ້ນຳນຳພາ. 1 ດ້ານການເມືອງນຳພາແນວຄິດ, ຄະນະພັກ, ຄະນະນຳອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານທຸກຂັ້ນ ໄດ້ຖືສຳຄັນວຽກງານການເມືອງນຳພາແນວຄິດເປັນອັນດັບໜຶ່ງ. ທັງເຮັດເປັນປົກກະຕິ, ນອກຈາກຈັດຕັ້ງເຊື່ອມຊຶມບັນດາເອກະສານຂອງພັກຂອງຊາດ, ນິຕິກຳຂອງພັກແລ້ວ, ຍັງໄດ້ສຸມໃສ່ຍົກລະດັບທາງດ້ານທິດສະດີການເມືອງ 45 ວັນ, ຍົກລະດັບທິດສະດີຂັ້ນກາງ, ຂັ້ນສູງ ທັງໝົດໄດ້ 230 ເທື່ອຄົນ. ນອກຈາກນີ້, ຄະນະພັກ ກໍຄືຄະນະນຳອົງການໄອຍະການປະຊາຊົນສູງສຸດ ຍັງໄດ້ແບ່ງຄວາມຮັບຜິດຊອບໃຫ້ຄະນະພັກແຕ່ລະສະຫາຍ ລົງຊີ້ນຳນຳພາວຽກງານຮອບດ້ານຢູ່ແຕ່ລະແຂວງຢ່າງເປັນປົກກະຕິ, ໂດຍກຳນົດເປັນກົນໄກ ພາຍໃນເດືອນໜຶ່ງຕ້ອງຜັດປ່ຽນການລົງຊີ້ນຳນຳພາແຕ່ລະແຂວງ, ໂດຍສະເພາະແມ່ນບັນດາແຂວງທີ່ເປັນຈຸດສຸມ, ໂດຍສຸມໃສ່ບັນດາວຽກງານທີ່ສຳຄັນ ແລະ ປະຕິບັດ 1/3 ຂອງເດືອນໃນການລົງຊີ້ນຳນຳພາໃນແຕ່ລະເດືອນ. ຈາກການຫັນລົງຊີ້ນຳນຳພາຈາກສາຍຕັ້ງຢ່າງເປັນປົກກະຕິ ໂດຍປະສານສົມທົບກັບອຳນາດການປົກຄອງທ້ອງຖິ່ນ, ຈຶ່ງສາມາດເຮັດໃຫ້ຫາງສຽງດ້ານລົບຕໍ່ອົງການໄອຍະການປະຊາຊົນ ແລະ ໄອຍະການທະຫານ ນັບມື້ນັບຫຼຸດໜ້ອຍຖອຍລົງເທື່ອລະກ້າວ ແລະ ໄດ້ຮັບຄວາມເຊື່ອໝັ້ນ ແລະ ໄວ້ວາງໃຈຈາກປະຊາຊົນ, ສະມາຊິກພັກ, ອຳນາດການປົກຄອງທ້ອງຖິ່ນ ແລະ ຜ່ານກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ, ຫົວໜ້າອົງການໄອຍະການປະຊາຊົນແຂວງ ສາມາດເຂົ້າສູ່ໂຄງປະກອບຂອງຄະນະພັກ 14 ແຂວງໃນ 18 ແຂວງ. ຖ້າທຽບໃສ່ 5 ປີຄືນຫຼັງ, ຫົວໜ້າໄອຍະການປະຊາຊົນແຂວງສາມາດເຂົ້າສູ່ໂຄງປະກອບຄະນະພັກແຂວງມີຈຳນວນທີ່ເພີ່ມຂຶ້ນ, ເຊິ່ງເປັນການຢັ້ງຢືນເຖິງການເຕີບໃຫຍ່ຂອງອົງການໄອຍະການປະຊາຊົນທຸກຂັ້ນໃນຂອບເຂດທົ່ວປະເທດ, ທັງໄດ້ຮັບຄວາມເຊື່ອໝັ້ນ ແລະ ໄວ້ວາງໃຈຈາກປະຊາຊົນ ແລະ ອຳນາດການປົກຄອງທຸກຂັ້ນໃນຂອບເຂດທົ່ວປະເທດ. 2 ການປັບປຸງກົງຈັກການຈັດຕັ້ງ ແລະ ກໍ່ສ້າງພັກພະນັກງານ. 1 ໄດ້ປັບປຸງພາລະບົດບາດຂອງອົງການໄອຍະການປະຊາຊົນແຕ່ລະຂັ້ນຄືນໃໝ່ ແລະ ໄດ້ບັນຈຸຊັບຊ້ອນຈັດວາງພະນັກງານຄືນໃໝ່ ໃຫ້ສົມຄູ່ກັບຄວາມຮູ້ຄວາມສາມາດຕົວຈິງຂອງແຕ່ລະສະຫາຍ. 2 ໄດ້ຫັນພະນັກງານໄອຍະການຈາກສູນກາງລົງໄປຊ່ອຍທ້ອງຖິ່ນ ເພື່ອສ້າງຄວາມເຂັ້ມແຂງຢູ່ຮາກຖານ. ໃນ 5 ປີຜ່ານມາ ໄດ້ສົ່ງພະນັກງານຈາກສູນກາງລົງໄປຊ່ອຍທ້ອງຖິ່ນມີທັງໝົດ 106 ຄົນ ແລະ ທັງເປັນການສ້າງພະນັກງານເລີ່ມຈາກທ້ອງຖິ່ນຮາກຖານອີກດ້ວຍ. 3 ໄດ້ສ້າງຕັ້ງອົງການໄອຍະການເຂດເພີ່ມເຕີມອີກສີ່ເຂດ, ເຊິ່ງປັດຈຸບັນນີ້ທົ່ວປະເທດມີອົງການໄອຍະການເຂດທັງໝົດ 48 ເຂດ ແລະ ໄດ້ແຕ່ງຕັ້ງພະນັກງານໄອຍະການເຂດໄປປະຈຳຢູ່ແຕ່ລະເມືອງ, ເມືອງໜຶ່ງຫ້າຄົນຂຶ້ນເມືອ ໃນຂອບເຂດທົ່ວປະເທດ, ເຊິ່ງປັດຈຸບັນນີ້ມີໄອຍະການເຂດປະຈຳເມືອງມີ 26 ເມືອງໃນຂອບເຂດທົ່ວປະເທດ. 4 ໄດ້ປັບປຸງພາລະບົດບາດ, ສິດ ແລະ ໜ້າທີ່ຂອງອົງການໄອຍະການປະຊາຊົນເຂດປະຈຳເມືອງຄືນໃໝ່, ໂດຍກຳນົດສິດ ແລະ ໜ້າທີ່ຄືກັນກັບອົງການໄອຍະການປະຊາຊົນເຂດ ເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານມີຜົນສຳເລັດ. 5 ໄດ້ສ້າງຕັ້ງບັນດາໜ່ວຍງານຄືນໃໝ່ຢູ່ແຕ່ລະເຂດ, ສ້າງຕັ້ງສອງພະແນກຢູ່ອົງການໄອຍະການປະຊາຊົນພາກ ແລະ ຫົກພະແນກຢູ່ອົງການໄອຍະການປະຊາຊົນສູງສຸດ. 6 ໄດ້ສ້າງຫ້ອງໃຫ້ຄຳປຶກສາແກ່ປະຊາຊົນຢູ່ອົງການໄອຍະການປະຊາຊົນສູງສຸດ ແລະ ອີກຫ້າແຂວງ ຢູ່ບັນດາແຂວງໃນຂອບເຂດທົ່ວປະເທດ, ແນໃສ່ສ້າງຄວາມຮັບຮູ້ເຂົ້າໃຈໃຫ້ແກ່ປະຊາຊົນຫຼາຍຂຶ້ນ, ທັງເປັນການອຳນວຍຄວາມສະດວກແກ່ປະຊາຊົນ ແລະ ເຮັດໃຫ້ປະຊາຊົນສາມາດເຂົ້າເຖິງຂະບວນການດຳເນີນຄະດີຫຼາຍຂຶ້ນກວ່າເກົ່າ. ຄຽງຄູ່ກັບວຽກງານດັ່ງກ່າວ ກໍໄດ້ຍົກລະດັບໃຫ້ພະນັກງານຢ່າງຮອບດ້ານ, ໂດຍສະເພາະແມ່ນຄວາມຮູ້ດ້ານວິຊາສະເພາະ, ການນຳໃຊ້ເຄື່ອງມືທີ່ທັນສະໄໝໃຫ້ແກ່ພະນັກງານໃນຫົວຂໍ້ຕ່າງໆ ເຊັ່ນ ຝຶກອົບຮົມຫົວຂໍ້ຜູ້ຊ່ວຍພະນັກງານໄອຍະການ ແລະ ພະນັກງານໄອຍະການຂັ້ນ 3 ທັງໝົດໄດ້ 10 ຊຸດ ມີ 618 ຄົນ. ນອກນີ້ໄດ້ສົ່ງພະນັກງານໄປຝຶກອົບຮົມ ແລະ ຍົກລະດັບຢູ່ຕ່າງປະເທດ ໂດຍສະເພາະແມ່ນ ສສ ຢູ່ສະຖາບັນຝຶກອົບຮົມ ສສ ຫວຽດນາມ ສປ ຈີນ ທັງໝົດໄດ້ 44 ຄົນ. ສາມ, ວຽກງານກວດກາພາຍໃນ ແລະ ຕ້ານການສໍ້ລາດບັງຫຼວງ. ຄະນະນຳໄດ້ສ້າງເປັນລະບອບລະບຽບ ແລະ ກົນໄກກວດກາ ນັບແຕ່ສູນກາງຮອດທ້ອງຖິ່ນ, ກວດກາປົກກະຕິ, ກວດກາຕາມຄຳຮ້ອງຂອງປະຊາຊົນ ຕໍ່ການປະຕິບັດໜ້າທີ່ຂອງພະນັກງານໄອຍະການທຸກຂັ້ນ. ໃນ 5 ປີຜ່ານມາ ໄດ້ຮັບຄຳຮ້ອງຄຳສະເໜີຂອງປະຊາຊົນທັງໝົດ 72 ສະບັບ, ແກ້ໄຂແລ້ວ 69 ສະບັບ. ໃນນີ້ໄດ້ກວດກາ ແລະ ປະຕິບັດວິໄນຕໍ່ພະນັກງານໄອຍະການ ດ້ວຍຮູບການໄລ່ອອກຈາກພັກ, ໄລ່ອອກຈາກການເປັນພະນັກງານໄອຍະການປະຊາຊົນ ໂດຍບໍ່ໄດ້ຮັບນະໂຍບາຍໃດໆ, ປົດຊັ້ນຂັ້ນພະນັກງານໄອຍະການດຳເນີນຄະດີຕາມກົດໝາຍ. ລວມແລ້ວໃນ 5 ປີຜ່ານມາ ໄດ້ປະຕິບັດວິໄນຕໍ່ພະນັກງານທັງໝົດ 29 ຄົນ, ຍິງ 4 ຄົນ. ສີ່, ພາລະບົດບາດຕິດຕາມກວດກາການສັ່ງຟ້ອງ, ກວດກາ ແລະ ສັ່ງຟ້ອງ. ໜຶ່ງ, ການຕິດຕາມກວດກາການປະຕິບັດກົດໝາຍ. ໜຶ່ງ, ໄດ້ປັບປຸງພາລະບົດບາດຂອງວຽກງານຕິດຕາມກວດກາທົ່ວໄປ ໂດຍກຳນົດໃຫ້ແຄບເຂົ້າ ມີຫ້າໜ້າວຽກຕົ້ນຕໍ ແລະ ໄດ້ປ່ຽນຊື່ຈາກການຕິດຕາມກວດກາທົ່ວໄປມາເປັນການຕິດຕາມກວດກາການປະຕິບັດກົດໝາຍ. ສອງ, ໄດ້ຈັດກອງປະຊຸມຖອດຖອນບົດຮຽນກ່ຽວກັບການຈັດຕັ້ງປະຕິບັດກົດໝາຍຢູ່ແຕ່ລະກະຊວງໄດ້ສອງຄັ້ງ, ໄດ້ເຂົ້າຮ່ວມສ້າງນິຕິກຳຕິດຕາມກວດກາການອອກນິຕິກຳຕ່າງໆ ໄດ້ທັງໝົດ 38 ສະບັບ. ສາມ, ໄດ້ສ້າງກົນໄກເຮັດວຽກຮ່ວມກັບພາກສ່ວນຕ່າງໆ ໂດຍສ້າງເປັນບົດບັນທຶກ ແລະ ຜັດປ່ຽນກັນເປັນເຈົ້າພາບຈັດກອງປະຊຸມແລກປ່ຽນຄວາມຄິດຄວາມເຫັນ. 5 ປີຜ່ານມາ ໄດ້ສ້າງກົນໄກເຮັດວຽກຮ່ວມກັບກະຊວງຕ່າງໆ ທັງໝົດ 10 ພາກສ່ວນ ແລະ ສາມາດຈັດຕັ້ງປະຕິບັດແຕ່ສູນກາງຮອດທ້ອງຖິ່ນໃນຂອບເຂດທົ່ວປະເທດ. ສີ່, ໄດ້ກະກຽມສ້າງປະຖົມປັດໄຈໃຫ້ແກ່ການດຳເນີນຄະດີປົກຄອງ, ຊຶ່ງໄດ້ສ້າງເປັນນິຕິກຳລຸ່ມກົດໝາຍຈຳນວນໜຶ່ງ ເພື່ອເປັນບ່ອນອີງໃຫ້ທ້ອງຖິ່ນໃນການຈັດຕັ້ງປະຕິບັດ. ຫ້າ, ໃນ 5 ປີຜ່ານມາ ໄດ້ຮັບຄຳຮ້ອງຄຳສະເໜີຂອງປະຊາຊົນ ແລະ ອົງການຈັດຕັ້ງຂອງພັກຂອງລັດ, ອົງການຈັດຕັ້ງສັງຄົມ ເພື່ອໃຫ້ກວດກາການປະຕິບັດກົດໝາຍ ແລະ ນິຕິກຳໃຕ້ກົດໝາຍຂອງອົງການຈັດຕັ້ງຂອງພັກຂອງລັດ ມີຈຳນວນ 72 ເລື່ອງ, ໄດ້ຄົ້ນຄວ້າ ແລະ ແກ້ໄຂແລ້ວທັງໝົດ 69 ເລື່ອງ. ຂໍ້ສອງ, ພາລະບົດບາດຕິດຕາມກວດກາອົງການສືບສວນສອບສວນ ໄດ້ຕິດຕາມກວດກາ ແລະ ປະຕິບັດຄຳສັ່ງເປີດການສືບສວນສອບສວນໄດ້ທັງໝົດ 3,000 ກວ່າສະບັບ, ອອກຄຳສັ່ງອາຍັດຍຶດ 42 ສະບັບ, ອອກຄຳສັ່ງກວດຄົ້ນໄດ້ 3,000 ກວ່າສະບັບ, ອອກຄຳສັ່ງຈັບຕົວໄດ້ 12,000 ກວ່າສະບັບ, ຄຳສັ່ງກັກຂັງພາງ 52,000 ກວ່າສະບັບ, ຄຳສັ່ງບໍ່ຕໍ່ການກັກຂັງພາງ 39,000 ກວ່າສະບັບ, ຄຳສັ່ງປ່ອຍຕົວພາງ 4,000 ກວ່າສະບັບ, ຄຳສັ່ງປ່ອຍຕົວກ່ອນກຳນົດ 1,000 ກວ່າສະບັບ, ອອກຄຳແນະນຳກ່ຽວກັບການດຳເນີນຄະດີອາຍາໃຫ້ແກ່ອົງການສືບສວນສອບສວນ 9,000 ກວ່າສະບັບ. ຜ່ານການຕິດຕາມກວດກາ ເຫັນວ່າການປະຕິບັດຄຳສັ່ງຄຳແນະນຳຂອງເຈົ້າໜ້າທີ່ສ່ວນຫຼາຍແມ່ນປະຕິບັດຖືກຕ້ອງຕາມກົດໝາຍທີ່ກຳນົດໄວ້. ສາມ, ການຕິດຕາມກວດກາການປະຕິບັດກົດໝາຍໃນທີ່ປະຊຸມສານ. ຄະດີອາຍາຂັ້ນຕົ້ນມີທັງໝົດ 53,639 ເລື່ອງ, ແກ້ໄຂແລ້ວ 53,194 ເລື່ອງ, ເທົ່າກັບ 99.17%. ຄະດີອາຍາຂັ້ນອຸທອນມີ 2,187 ເລື່ອງ, ແກ້ໄຂແລ້ວ 2,161 ເລື່ອງ, ເທົ່າກັບ 98.81%. ຄະດີອາຍາຂັ້ນລົບລ້າງທັງໝົດ 857 ເລື່ອງ, ແກ້ໄຂແລ້ວ 841 ເລື່ອງ, ເທົ່າກັບ 98.19%. ຄະດີແພ່ງຂັ້ນຕົ້ນ 7,279 ເລື່ອງ, ແກ້ໄຂແລ້ວ 7,221 ເລື່ອງ, ເທົ່າກັບ 99.2%. ຄະດີແພ່ງຂັ້ນອຸທອນ 2,838 ເລື່ອງ, ແກ້ໄຂແລ້ວ 2,881 ເລື່ອງ, ເທົ່າກັບ 99.4%. ຄະດີແພ່ງຂັ້ນລົບລ້າງມີທັງໝົດ 1,415 ເລື່ອງ, ແກ້ໄຂແລ້ວ 1,405 ເລື່ອງ, ເທົ່າກັບ 99.38%. ສີ່, ການຕິດຕາມກວດກາການຈັດຕັ້ງປະຕິບັດຄຳຕັດສິນຂອງສານ. ໃນ 5 ປີຜ່ານມາ ໄດ້ຮັບຄຳຮ້ອງກ່ຽວກັບການຈັດຕັ້ງປະຕິບັດຄຳຕັດສິນຂອງສານທັງໝົດ 338 ສະບັບ ແລະ ໄດ້ຄົ້ນຄວ້າປະສານສົມທົບກັບພາກສ່ວນຕ່າງໆ ເຊັ່ນ ກະຊວງປ້ອງກັນຄວາມສະຫງົບ, ກະຊວງຍຸຕິທຳ ໄດ້ແກ້ໄຂໄປແລ້ວ 331 ເລື່ອງ, 331 ສະບັບ, ຂໍໂທດ, ໄດ້ເຂົ້າຮ່ວມສະເພາະກິດທ້ອນໂຮມຊັບສິນທີ່ສານຕັດສິນຮິບເຂົ້າເປັນຂອງລັດ, ສາມາດເກັບຄ່າປັບໃໝເຂົ້າເປັນຂອງລັດທັງໝົດ 15 ຕື້ກວ່າກີບ. ປັດຈຸບັນຜ່ານການຕິດຕາມກວດກາການເຂົ້າຮ່ວມເຮັດວຽກຮ່ວມກັບກະຊວງຍຸຕິທຳ ເຫັນວ່າຄະດີທີ່ພວມຈັດຕັ້ງປະຕິບັດຢູ່ໃນຂອບເຂດຄວາມຮັບຜິດຊອບຂອງກະຊວງຍຸຕິທຳ, ຄະດີອາຍາ ແລະ ຄະດີແພ່ງ ມີທັງໝົດ 61,938 ເລື່ອງ. ຫ້າ, ການຕິດຕາມກວດກາຄ້າຍຄຸມຂັງດັດສ້າງໃນ 5 ປີຜ່ານມາ ໄດ້ຈັດຕັ້ງປະຕິບັດຄື ໜຶ່ງ, ໄດ້ສ້າງນິຕິກຳຮ່ວມກັນລະຫວ່າງສອງອົງການໄອຍະການ ແລະ ປກສ ແລະ ໄດ້ສົ່ງພະນັກງານໄອຍະການໄປປະຈຳຢູ່ແຕ່ລະຄ້າຍຄຸມຂັງດັດສ້າງໃນຂອບເຂດທົ່ວປະເທດ ເພື່ອເຮັດໜ້າທີ່ຕິດຕາມກວດກາຕາມພາລະບົດບາດທີ່ກົດໝາຍໄດ້ກຳນົດ. ສອງ, ໄດ້ລົງກວດກາຮ່ວມກັນລະຫວ່າງອົງການໄອຍະການ ແລະ ກະຊວງ ປກສ ເຊັ່ນ ການກັກຂັງເກີນກຳນົດ, ນັກໂທດທີ່ບໍ່ມີຄຳຕັດສິນຂອງສານ, ນັກໂທດທີ່ປະຕິບັດໂທດໝົດແລ້ວ ແຕ່ບໍ່ໄດ້ຮັບການປ່ອຍໂຕ. ພ້ອມກັນນີ້ກໍໄດ້ລົງຕິດຕາມຊຸກຍູ້ ແລະ ກວດກາການປະຕິບັດນະໂຍບາຍຕ່າງໆຕໍ່ນັກໂທດຜູ້ຕ້ອງຫາໃນຂອບເຂດທົ່ວປະເທດຮ່ວມກັນລະຫວ່າງສອງກະຊວງ ແລະ ໄດ້ສ້າງກົນໄກປະຊຸມຮ່ວມກັນເພື່ອຖອດຖອນບົດຮຽນຮ່ວມກັນລະຫວ່າງກະຊວງ ປກສ ແລະ ອົງການໄອຍະການ, ໂດຍສະເພາະບັນຫາທີ່ຄົງຄ້າງຈະຕ້ອງໄດ້ຮີບຮ້ອນແກ້ໄຂຮ່ວມກັນ. ຫົກ, ວຽກງານສ້າງ ແລະ ປັບປຸງນິຕິກຳ ໄດ້ສ້າງກົດໝາຍວ່າດ້ວຍອົງການໄອຍະການທະຫານສຳເລັດ, ໄດ້ສ້າງກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ ແລະ ເປັນເຈົ້າການໃນການປັບປຸງກົດໝາຍວ່າດ້ວຍອົງການໄອຍະການປະຊາຊົນ, ໄດ້ສ້າງນິຕິກຳລວມກົດໝາຍທີ່ຕິດພັນກັບວຽກງານວິຊາສະເພາະໄດ້ທັງໝົດ 84 ສະບັບໃນ 5 ປີຜ່ານມາ. ໄດ້ສຳເລັດການສ້າງຄູ່ມືການຮ່ວມມືທາງອາຍາລະຫວ່າງປະເທດ, ສົນທິສັນຍາສົ່ງຜູ້ຮ້າຍຂ້າມແດນ ແລະ ສຳເລັດການສ້າງສົນທິສັນຍາຮ່ວມມືທາງອາຍາກັບບັນດາປະເທດຕ່າງໆ ເຊັ່ນ ຫວຽດນາມ, ສ ເກົາຫຼີ, ຣັດເຊຍ, ຈີນ ແລະ ປະເທດອື່ນໆຈຳນວນໜຶ່ງ. ຫ້າ, ວຽກງານພົວພັນຕ່າງປະເທດ ໄດ້ຍົກລະດັບວຽກງານພົວພັນຕ່າງປະເທດ ເພື່ອຍາດແຍ່ງເອົາການຊ່ວຍເຫຼືອ ແລະ ການສະໜັບສະໜູນຈາກປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນ ເຊັ່ນ ການສະໜັບສະໜູນທາງດ້ານທຶນຮອນ, ການພັດທະນາບຸກຄະລາກອນ, ການແລກປ່ຽນບົດຮຽນທາງດ້ານວິຊາສະເພາະກັບປະເທດຕ່າງໆ ເຊັ່ນ ຈີນ, ຫວຽດນາມ, ຣັດເຊຍ, ກູບາ, ສິງກະໂປ, ອາເຊີໄບຈານ ແລະ ອື່ນໆ. ນອກນີ້ໄດ້ເອົາໃຈໃສ່ການຈັດກອງປະຊຸມຊາຍແດນຮ່ວມກັນ ເພື່ອແລກປ່ຽນບັນຫາຕ່າງໆຮ່ວມກັນ ເຊັ່ນ ລາວ-ຈີນ, ລາວ-ຫວຽດນາມ, ລາວ-ໄທ, ລາວ-ກຳປູເຈຍ, ລາວ-ພະມ້າ ເພື່ອແລກປ່ຽນບົດຮຽນຮ່ວມກັນໃນການຕ້ານອາຊະຍາກຳຂ້າມຊາດ, ໂດຍສະເພາະແມ່ນບັນດາອາຊະຍາກຳທາງດ້ານຄອມພິວເຕີ ແລະ ຄ້າມະນຸດ ແລະ ຢາເສບຕິດ ແລະ ອື່ນໆ. ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ດ້ານອ່ອນ, ຂໍ້ຄົງຄ້າງ. ໜຶ່ງ, ການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ໃນການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍ ຍັງບໍ່ທັນແຂງແຮງເທົ່າທີ່ຄວນ ຕາມທີ່ກົດໝາຍກຳນົດໄວ້, ໂດຍສະເພາະແມ່ນການຕິດຕາມກວດກາໂດຍໜ້າທີ່, ການຕິດຕາມກວດກາຄວາມສອດຄ່ອງຂອງກົດໝາຍ, ການຕິດຕາມກວດກາການປະຕິບັດຄຳຕັດສິນຂອງສານ ແລະ ອື່ນໆຈຳນວນໜຶ່ງ. ສອງ, ການຄົ້ນຄວ້າແກ້ໄຂຄຳຮ້ອງ ແລະ ຄະດີຈຳນວນໜຶ່ງບໍ່ທັນບັນລຸຄາດໝາຍທີ່ວາງໄວ້, ບາງຄະດີຊັກຊ້າແກ່ຍາວ, ບໍ່ຖືກຕ້ອງຕາມກຳນົດເວລາທີ່ກົດໝາຍໄດ້ກຳນົດໄວ້. ສາມ, ກົນໄກປະສານງານກັບພາກສ່ວນທີ່ກ່ຽວຂ້ອງບໍ່ທັນຄ່ອງຕົວ ແລະ ກົມກ່ຽວ, ໂດຍສະເພາະແມ່ນສີ່ພາກສ່ວນທີ່ດຳເນີນຄະດີຕາມຂະບວນການຍຸຕິທຳ, ເຮັດໃຫ້ການດຳເນີນຄະດີງ່າຍຈຳນວນໜຶ່ງມີຄວາມຊັກຊ້າ, ກາຍເປັນຄະດີທີ່ຫຍຸ້ງຍາກສັບສົນ ແລະ ບໍ່ມີມື້ສິ້ນສຸດ. ສີ່, ການຈັດຕັ້ງຜັນຂະຫຍາຍບາງແຜນງານໂຄງການຍັງເຮັດບໍ່ທັນໄດ້ດີ, ບາງວຽກຍັງຊັກຊ້າ ແລະ ບາງດ້ານຍັງບໍ່ທັນບັນລຸຕາມແຜນການທີ່ວາງໄວ້, ເປັນຕົ້ນ ການປະຕິບັດແຜນພັດທະນາກໍ່ສ້າງພື້ນຖານໂຄງລ່າງ ແລະ ງົບປະມານ. ບາງບົດຮຽນທີ່ຖອດຖອນໄດ້. ໜຶ່ງ, ການຊີ້ນຳນຳພາຂອງຄະນະພັກຂັ້ນຕ່າງໆ ກໍຄືການຕິດຕາມກວດກາຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແມ່ນມີຄວາມຈຳເປັນ ແລະ ຂາດບໍ່ໄດ້ຕໍ່ການປະຕິບັດໜ້າທີ່ຂອງລະບົບອົງການໄອຍະການປະຊາຊົນທຸກຂັ້ນ. ສອງ, ຖືວຽກງານການເມືອງແນວຄິດເປັນກົກ ໂດຍເອົາໃຈໃສ່ສຶກສາອົບຮົມສະມາຊິກພັກ, ພະນັກງານລັດຖະກອນ, ເອົາໃຈໃສ່ເປັນພິເສດການບຳລຸງສ້າງພະນັກງານທຸກປະເພດ, ໂດຍຖືເອົາຄຸນນະພາບເປັນຕົ້ນຕໍ, ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດເປັນກົກ ແລະ ດ້ານຄວາມຮູ້ຄວາມສາມາດເປັນບັນຫາທີ່ສຳຄັນ. ສາມ, ປັບປຸງກົງຈັກການຈັດຕັ້ງເປັນລະບົບຄົບຊຸດ, ໜັກແໜ້ນ, ເຂັ້ມແຂງ, ຄຽງຄູ່ກັບການຈັດວາງຊັບຊ້ອນບຸກຄະລາກອນໃຫ້ສົມຄູ່ລະຫວ່າງໜ້າທີ່ການເມືອງທີ່ຖືກ ຮູ້ຄວາມສາມາດຕົວຈິງຂອງພະນັກງານໄອຍະການ. ສີ່, ພື້ນຖານວັດຖຸເຕັກນິກເປັນປັດໄຈພື້ນຖານຂອງຄວາມສຳເລັດໃນການຫັນເປັນທັນສະໄໝເທື່ອລະກ້າວຂອງວຽກງານໄອຍະການປະຊາຊົນທຸກຂັ້ນ. ຫ້າ, ປັບປຸງແບບແຜນນຳພາ ແລະ ວິທີເຮັດວຽກຂອງຄະນະນຳແຕ່ລະຂັ້ນ ຕາມທິດນຳທີ່ວ່າ ການນຳພາທີ່ດີກວ່າໝູ່ ແມ່ນຄວາມເປັນແບບຢ່າງທີ່ດີຂອງຜູ້ເປັນຫົວໜ້າ ເພື່ອຊຸກຍູ້ຂະບວນການແຂ່ງຂັນຮັກຊາດ ແລະ ພັດທະນາຢ່າງແຂງແຮງ. ຫົກ, ການພົວພັນປະສານສົມທົບແໜ້ນ ແລະ ເປັນປົກກະຕິລະຫວ່າງອົງການໄອຍະການກັບອົງການສືບສວນສອບສວນ, ສານປະຊາຊົນ ແລະ ອົງການທີ່ເຮັດວຽກງານປົກປ້ອງກົດໝາຍ, ອຳນາດການປົກຄອງທ້ອງຖິ່ນຂັ້ນສູນກາງ ແລະ ທ້ອງຖິ່ນ, ທຸກພາກສ່ວນທີ່ກ່ຽວຂ້ອງ ແມ່ນມີຄວາມຈຳເປັນແນໃສ່ບຸກທະລຸດ້ານລະບອບລະບຽບໃຫ້ວ່ອງໄວ ແລະ ໂປ່ງໃສກວ່າເກົ່າ. ລວມແຫ່ງສອງ, ທິດທາງລວມຄາດໝາຍສູ້ຊົນແຜນ 5 ປີ ແລະ ວຽກງານຈຸດສຸມປີ 2026. ທິດທາງລວມ, ສືບຕໍ່ຫັນວຽກງານໄອຍະການປະຊາຊົນລົງສູ່ຮາກຖານ ເພື່ອສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຕາມທິດກ້າວໜ້າ ແລະ ທັນສະໄໝເທື່ອລະກ້າວ, ໂດຍຫັນແຜນງານໂຄງການລະອຽດ ແລະ ຈັດຕັ້ງປະຕິບັດໃຫ້ເປັນຮູບປະທຳເທື່ອລະກ້າວ. ຄາດໝາຍສູ້ຊົນ. ໜຶ່ງ, ຍົກສູງຄຸນນະພາບການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານໃຫ້ບັນລຸ 95% ຂຶ້ນໄປ ຂອງການຄົ້ນຄວ້າແກ້ໄຂຄະດີ ແລະ ໃຫ້ບັນລຸ 95% ທີ່ສານຕັດສິນເອົາຕາມຄຳຖະແຫຼງຂອງໄອຍະການປະຊາຊົນທຸກຂັ້ນ. ສອງ, ປັບປຸງກົງຈັກການຈັດຕັ້ງຂອງອົງການໄອຍະການປະຊາຊົນ, ອົງການໄອຍະການທະຫານຂັ້ນຕ່າງໆ ໃຫ້ເຂັ້ມແຂງໜັກແໜ້ນ, ສາມາດປະຕິບັດພາລະບົດບາດ, ສິດ ແລະ ໜ້າທີ່ໃຫ້ມີປະສິດທິພາບສູງຂຶ້ນ. ສາມ, ຖັນແຖວພະນັກງານທຸກລະດັບຂັ້ນໄດ້ຮັບການພັດທະນາທາງດ້ານຈຳນວນ ແລະ ຄຸນນະພາບເປັນກ້າວໆ, ໂດຍຖືສຳຄັນດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິບັດ, ຈັນຍາບັນ, ຈັນຍາທຳ ໄປຄຽງຄູ່ກັບການຍົກລະດັບຄວາມຮູ້ຄວາມສາມາດດ້ານວິຊາສະເພາະ, ພາສາຕ່າງປະເທດ ແລະ ດ້ານຄວາມຮູ້ດ້ານອື່ນໆ. ສີ່, ຄົ້ນຄວ້າປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການໜ້າທີ່ການເມືອງໃນໄລຍະໃໝ່. ຫ້າ, ປັບປຸງກົນໄກ ແລະ ວິທີການໃນການຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນສອບສວນ, ການສັ່ງຟ້ອງ, ການປະຕິບັດກົດໝາຍ ແລະ ການໂຕ້ຖຽງໃນທີ່ປະຊຸມສານ, ການປະຕິບັດກົດໝາຍໃນສະຖານທີ່ກັກຕົວ, ກັກຂັງ, ສູນດັດສ້າງ, ຄ້າຍດັດສ້າງ, ການປະຕິບັດຄຳຕັດສິນຂອງສານໃຫ້ຖືກຕ້ອງຕາມກົດໝາຍທີ່ກຳນົດໄວ້. ຫົກ, ເພີ່ມທະວີການຈັດຕັ້ງປະຕິບັດກົນໄກປະສານງານຮ່ວມກັນກ່ຽວຂ້ອງ ເພື່ອເຮັດໃຫ້ການເຄື່ອນໄຫວວຽກງານມີປະສິດທິພາບ, ມີປະສິດທິຜົນສູງຂຶ້ນກວ່າເກົ່າ. ທິດທາງແຜນການ 5 ປີ. ໃນ 5 ປີຕໍ່ໜ້າ, ອົງການໄອຍະການປະຊາຊົນຈະສຸມໃສ່ປະຕິບັດຫົກແຜນງານ, 27 ໂຄງການ ແລະ 104 ກິດຈະກຳ ເຂົ້າໃນວຽກງານຂອງລະບົບອົງການໄອຍະການປະຊາຊົນ ດັ່ງນີ້. ໜຶ່ງ, ວຽກງານພັດທະນາບຸກຄະລາກອນ, ສຶກສາອົບຮົມການເມືອງແນວຄິດພະນັກງານລັດຖະກອນທົ່ວລະບົບໄອຍະການປະຊາຊົນ ແລະ ອົງການໄອຍະການທະຫານໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ຄຸນສົມບັດສິນທຳປະຕິວັດ, ມີຈັນຍາບັນ, ຈັນຍາທຳ, ຄວາມຊື່ສັດບໍລິສຸດ, ນ້ຳໃຈຮັບໃຊ້ປະຊາຊົນ, ຍົກລະດັບຄວາມຮູ້ຄວາມສາມາດທາງດ້ານວິຊາສະເພາະຢ່າງເປັນລະບົບຕໍ່ເນື່ອງ, ຮັບປະກັນຄຸນນະພາບການຈັດຝຶກອົບຮົມຫຼັກສູດພະນັກງານໄອຍະການໃຫ້ໄດ້ສີ່ຄັ້ງຕໍ່ປີ. ສອງ, ວຽກງານປັບປຸງກົງຈັກການຈັດຕັ້ງ, ເອົາໃຈໃສ່ປັບປຸງກົງຈັກການຈັດຕັ້ງ, ໂດຍສະເພາະແມ່ນອົງການໄອຍະການປະຊາຊົນເຂດ, ເມືອງ, ນະຄອນ ໃຫ້ສອດຄ່ອງກັບຕຳແໜ່ງງານຕົວຈິງ, ໃຫ້ເປັນລະບົບຄົບຊຸດ, ໜັກແໜ້ນ, ເຂັ້ມແຂງ, ສອດຄ່ອງກັບກົດໝາຍວ່າດ້ວຍອົງການໄອຍະການປະຊາຊົນ ແລະ ອຳນວຍຄວາມສະດວກເຮັດໃຫ້ປະຊາຊົນໄດ້ເຂົ້າເຖິງຂະບວນການຍຸຕິທຳໄດ້ຫຼາຍຂຶ້ນ. ສາມ, ວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງ, ເອົາໃຈໃສ່ຕິດຕາມກວດກາການຈັດຕັ້ງປະຕິບັດມະຕິ, ຄຳສັ່ງ, ກົດລະບຽບຂອງພັກ ແລະ ການເຄື່ອນໄຫວປະຕິບັດໜ້າທີ່ຂອງບັນດາສະມາຊິກພັກຢ່າງເປັນປົກກະຕິ ຕາມແຜນການກໍ່ສ້າງພັກປອດໃສ, ເຂັ້ມແຂງ, ໜັກແໜ້ນ. ສີ່, ວຽກງານກວດກາ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານ. ໜຶ່ງ, ຕິດຕາມກວດກາອົງການສືບສວນສອບສວນໃນການດຳເນີນຄະດີຕາມກົດໝາຍ ເປັນຕົ້ນແມ່ນການນຳໃຊ້ມາດຕະການຕ່າງໆ, ສືບຕໍ່ຜັນຂະຫຍາຍກົນໄກປະສານງານເຂົ້າສູ່ວຽກງານຕົວຈິງ, ອອກຂໍ້ກຳນົດຄຳແນະນຳດ້ານວິຊາການຈຳນວນໜຶ່ງ. ຍົກສູງຄຸນນະພາບສັ່ງຟ້ອງຜູ້ຖືກຫາຂຶ້ນສານ ແລະ ການຕິດຕາມກວດກາການປະຕິບັດກົດໝາຍໃນການດຳເນີນຄະດີຢູ່ສານໃຫ້ເຂັ້ມງວດ, ຍົກສູງຄຸນນະພາບໃນການໂຕ້ຖຽງໃນທີ່ປະຊຸມສານ, ຮັບປະກັນການສັ່ງຟ້ອງຜູ້ຖືກຫາຂຶ້ນສານໃຫ້ບັນລຸ 95% ຂຶ້ນໄປ ແລະ ສານເອົາຕາມຄຳຖະແຫຼງ 95% ຂຶ້ນໄປ. ເອົາໃຈໃສ່ຕິດຕາມກວດກາການຈັດຕັ້ງປະຕິບັດຄຳຕັດສິນຂອງສານ ເພື່ອເຮັດໃຫ້ຄຳຕັດສິນ ຫຼື ຄຳພິພາກສາຂອງສານທີ່ໃຊ້ໄດ້ເດັດຂາດ ໄດ້ຮັບການຈັດຕັ້ງປະຕິບັດຢ່າງຖືກຕ້ອງ ແລະ ເຂັ້ມງວດ. ເອົາໃຈໃສ່ຕິດຕາມກວດກາການປະຕິບັດກົດໝາຍ ໃນສະຖານທີ່ກັກຕົວ, ສະຖານທີ່ກັກຂັງ, ສູນດັດສ້າງ, ຄ້າຍດັດສ້າງ, ແນໃສ່ສະກັດກັ້ນການລະເມີດກົດໝາຍ. ຫ້າ, ວຽກງານພັດທະນາກໍ່ສ້າງພື້ນຖານໂຄງລ່າງ ແລະ ງົບປະມານ. ຄົ້ນຄວ້າຊອກຫາແຫຼ່ງທຶນງົບປະມານ ເພື່ອມາຈັດຕັ້ງປະຕິບັດແຜນພັດທະນາ 2026-2030 ໃຫ້ໄດ້ຮັບຜົນດີ, ໂດຍສະເພາະແມ່ນການກໍ່ສ້າງພື້ນຖານໂຄງລ່າງຢູ່ຂັ້ນທ້ອງຖິ່ນໃຫ້ເປັນລະບົບຄົບຊຸດ ແລະ ໜັກແໜ້ນກວ່າເກົ່າ. ຫົກ, ວຽກງານພົວພັນຮ່ວມມືກັບຕ່າງປະເທດ. ສືບຕໍ່ເປັນເຈົ້າການປະຕິບັດນະໂຍບາຍການພົວພັນຮ່ວມມືກັບປະເທດຕ່າງໆ ໃນເງື່ອນໄຂໃໝ່ຂອງພັກ ເພື່ອຍາດແຍ່ງເອົາບົດຮຽນ, ທຶນຮອນ ແລະ ເຕັກໂນໂລຢີ ປະກອບສ່ວນເຂົ້າໃນການພັດທະນາວຽກງານໄອຍະການ ໃຫ້ຂະຫຍາຍຕົວຕາມທິດກ້າວໜ້າ ແລະ ທັນສະໄໝເທື່ອລະກ້າວ. ເອົາໃຈໃສ່ພິເສດ ພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ສສ ຫວຽດນາມ, ສປ ຈີນ ແລະ ບັນດາປະເທດອື່ນໆໃນພາກພື້ນ ແລະ ສາກົນ, ລວມໄປເຖິງອົງການຈັດຕັ້ງສາກົນ ເພື່ອພັດທະນາບຸກຄະລາກອນ ແລະ ວຽກງານໄອຍະການ ໃຫ້ມີບາດກ້າວອັນໃໝ່ໃນຊຸມປີຕໍ່ໜ້າ. ວຽກງານຈຸດສຸມໃນປີ 2026. ໜຶ່ງ, ເພີ່ມທະວີການສຶກສາອົບຮົມການເມືອງແນວຄິດ ໃຫ້ຖັນແຖວສະມາຊິກພັກ, ພະນັກງານລັດຖະກອນຢ່າງເປັນຈຸດສຸມ, ແນໃສ່ປັບປຸງຄຸນທາດການເມືອງ, ຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຮັບໃຊ້ປະຊາຊົນ ດ້ວຍຄວາມຊື່ສັດບໍລິສຸດ, ເດັດດ່ຽວ, ຈຳກັດ ແລະ ຕ້ານປາກົດການຫຍໍ້ທໍ້ໃນຖັນແຖວສະມາຊິກພັກ, ພະນັກງານລັດຖະກອນ ໃນລະບົບອົງການໄອຍະການປະຊາຊົນ. ສອງ, ສຸມໃສ່ປັບປຸງກົງຈັກການຈັດຕັ້ງ, ການແຕ່ງຕັ້ງ, ການສັບຊ້ອນ ແລະ ການປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອປັບປຸງກົງຈັກການຈັດຕັ້ງຢູ່ສູນກາງ ແລະ ທ້ອງຖິ່ນ ເພື່ອສ້າງຄວາມເຂັ້ມແຂງໃນການຈັດຕັ້ງປະຕິບັດພາລະບົດບາດຂອງອົງການໄອຍະການປະຊາຊົນ ແລະ ສຸມໃສ່ສ້າງຫ້ອງການອົງການໄອຍະການປະຊາຊົນ, ອົງການໄອຍະການເຂດປະຈຳເມືອງ ໃນເມືອງທີ່ມີເງື່ອນໄຂໃນຂອບເຂດທົ່ວປະເທດ. ສາມ, ເພີ່ມທະວີການຕິດຕາມກວດກາການປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານ, ຍົກສູງຄຸນນະພາບການຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນສອບສວນ, ໂດຍສະເພາະແມ່ນການນຳໃຊ້ວິທີການສືບສວນສອບສວນ ແລະ ເຈັດມາດຕະການສະກັດກັ້ນ. ຍົກສູງຄຸນນະພາບການສັ່ງຟ້ອງຜູ້ຖືກຫາຂຶ້ນສານ, ການຕິດຕາມກວດກາການປະຕິບັດກົດໝາຍ, ການດຳເນີນຄະດີຢູ່ສານໃຫ້ເຂັ້ມງວດ, ຍົກສູງຄຸນນະພາບໃນການໂຕ້ຖຽງໃນທີ່ປະຊຸມສານ, ຮັບປະກັນຄວາມຍຸຕິທຳໃນສັງຄົມ. ເອົາໃຈໃສ່ຕິດຕາມກວດກາການຈັດຕັ້ງປະຕິບັດຄຳຕັດສິນຂອງສານ ເພື່ອເຮັດໃຫ້ຄຳຕັດສິນ ຫຼື ຄຳພິພາກສາຂອງສານທີ່ໃຊ້ໄດ້ເດັດຂາດ ໄດ້ຮັບການຈັດຕັ້ງປະຕິບັດ ແລະ ທັນກັບກຳນົດເວລາທີ່ກຳນົດໄວ້. ເອົາໃຈໃສ່ຕິດຕາມກວດກາການປະຕິບັດກົດໝາຍໃນສະຖານທີ່ກັກຕົວ, ກັກຂັງ, ສູນດັດສ້າງ, ຄ້າຍດັດສ້າງ, ແນໃສ່ຈຳກັດການລະເມີດກົດໝາຍ. ສີ່, ສ້າງກົນໄກເຮັດໃຫ້ປະຊາຊົນໄດ້ເຂົ້າເຖິງການບໍລິການທາງດ້ານກົດໝາຍ ແລະ ຫັນເອົາພະນັກງານຂັ້ນກົມລົງຕິດຕາມ, ຊີ້ນຳ, ນຳພາ ແລະ ຊຸກຍູ້ການປະຕິບັດໜ້າທີ່ຢ່າງຮອບດ້ານ ຢູ່ບັນດາອົງການໄອຍະການປະຊາຊົນຂັ້ນທ້ອງຖິ່ນ ເພື່ອຮັບປະກັນການຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ໃຫ້ມີຄຸນນະພາບສູງຂຶ້ນກວ່າເກົ່າ. ຫ້າ, ເປັນໃຈກາງໃນການປະສານສົມທົບພາກສ່ວນຕ່າງໆ ເພື່ອເຮັດໃຫ້ກົນໄກປະສານງານໄດ້ຮັບການຈັດຕັ້ງປະຕິບັດໃຫ້ສອດຄ່ອງ, ກົມກ່ຽວ, ມີຄວາມເປັນເອກະພາບ ແລະ ຈັດຕັ້ງປະຕິບັດບົດບັນທຶກຮ່ວມສີ່ພາກສ່ວນກ່ຽວກັບການດຳເນີນຄະດີຕາມຂະບວນການຍຸຕິທຳຄັ້ງທີ 7 ໃຫ້ເກີດດອກອອກຜົນ. ຫົກ, ສືບຕໍ່ເອົາໃຈໃສ່ສ້າງປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍຕາມແຜນທີ່ວາງໄວ້ ເປັນຕົ້ນ ປັບປຸງກົດໝາຍວ່າດ້ວຍການດຳເນີນຄະດີອາຍາ ແລະ ສ້າງກົດໝາຍວ່າດ້ວຍຫຼັກຖານຂຶ້ນໃໝ່. ເຈັດ, ສືບຕໍ່ເອົາໃຈໃສ່ພັດທະນາພື້ນຖານໂຄງລ່າງຂອງອົງການໄອຍະການປະຊາຊົນ ແຕ່ສູນກາງຮອດທ້ອງຖິ່ນຢ່າງມີຈຸດສຸມ ແລະ ເລັງໃສ່ບັນດາແຂວງທີ່ກຳນົດໃນແຜນພັດທະນາວຽກງານໄອຍະການ. ແປດ, ເພີ່ມທະວີວຽກງານກວດກາພາຍໃນເປັນປົກກະຕິ ເຂັ້ມງວດຂຶ້ນກວ່າເກົ່າ, ພ້ອມທັງຍົກລະດັບຄວາມຮູ້ຄວາມສາມາດໃນວຽກງານກວດກາໃຫ້ແກ່ພະນັກງານທີ່ວຽກງານດັ່ງກ່າວໃຫ້ແຂງແຮງ ແລະ ມີລັກສະນະວິທະຍາສາດ. ເກົ້າ, ສືບຕໍ່ວຽກງານພົວພັນຮ່ວມມືກັບຕ່າງປະເທດ ເພື່ອຍາດແຍ່ງເອົາທຶນຮອນເຕັກນິກເຂົ້າໃນການພັດທະນາວຽກງານໄອຍະການປະຊາຊົນໃຫ້ກ້າວໜ້າ ແລະ ທັນສະໄໝເທື່ອລະກ້າວ. ບັນດາທ່ານທີ່ນັບຖື ແລະ ຮັກແພງ, ທັງໝົດນັ້ນແມ່ນການລາຍງານການເຄື່ອນໄຫວຂອງອົງການໄອຍະການປະຊາຊົນໃນ 5 ປີ 2021-2025 ແລະ ທິດທາງ 5 ປີ 2026-2030 ແລະ ການເຄື່ອນໄຫວ 2025 ແລະ ທິດທາງຮອດ 2026. ຕາງໜ້າຄະນະນຳອົງການໄອຍະການປະຊາຊົນສູງສຸດ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງ ມາຍັງກົມການເມືອງສູນກາງພັກ, ສະພາແຫ່ງຊາດ ທີ່ໄດ້ຊີ້ນຳໃກ້ຊິດຕິດແທດ ເຮັດໃຫ້ອົງການໄອຍະການປະຊາຊົນມີຄວາມເຕີບໃຫຍ່ເຂັ້ມແຂງ, ສາມາດປະຕິບັດໜ້າທີ່ຂອງຕົນມີຜົນສຳເລັດເປັນກ້າວໆ. ອວຍພອນໃຫ້ ທ່ານປະທານ, ຄະນະປະທານ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ອວຍພອນໃຫ້ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຄັ້ງທີ 9 ຈົ່ງດຳເນີນໄປດ້ວຍຜົນສຳເລັດອັນຈົບງາມ. ຂໍຂອບໃຈ.